ນີ້ແມ່ນຄວາມຈິງຂ່າວປະເສີດເຈັດຢ່າງ ຊຶ່ງເຮົາໄດ້ລວບລວມຈາກພະຄຳພີ ພະຄຳພີສັກສິດເຫຼັ້ມນີ້ ຕັ້ງແຕ່ປະຖົມມະການ ເວົ້າກ່ຽວກັບການເລີ່ມຕົ້ນໃນການສ້າງໂລກ ແລະ ຜູ້ທີ່ຊົງສ້າງນັ້ນກໍຄືພະເຈົ້າ ແລະ ຈົນເຖິງສຸດທ້າຍຂອງພະຄຳພີ ຄືຈຸດຈົບ ແລະ ຈຸດອະວະສານຂອງໂລກ. ຊຶ່ງຄວາມຈິງຂອງຂ່າວປະເສີດກໍເປັນແບບນີ້ ມີຢູ່ເຈັດຢ່າງ. ເລີ່ມຈາກພະເຈົ້າ, ເຮົາເຫັນວ່າພະເຈົ້າເປັນຜູ້ສ້າງໂລກນີ້ດ້ວຍຄວາມຮັກ ແລະ ພະເຈົ້ານັ້ນແຫຼະເປັນຜູ້ສ້າງມະນຸດ. ພະເຈົ້ານັ້ນຊົງເປັນຄວາມຮັກ, ພະອົງສະຖິດໃນສະຫວັນ ແລະ ເມື່ອພະເຈົ້າສ້າງມະນຸດ, ພະເຈົ້າຕ້ອງການໃຫ້ມະນຸດມີຄວາມສຸກ, ມີສັນຕິສຸກຢູ່ກັບພະເຈົ້າຕະຫຼອດໄປ. ແຕ່ວ່າມະນຸດເລືອກທີ່ຈະຕັດສິນໃຈເຮັດຕາມໃຈຕົວເອງ ແລະ ຫັນໜີຈາກພະເຈົ້າ. ມະນຸດກໍເລີຍບໍ່ຮູ້ຈັກພະເຈົ້າ, ກໍເລີຍຕົກຖືກຢູ່ໃນບ່ວງແຮ້ວຂອງມານຊາຕານ, ກໍເລີຍຖືກຄອບງຳດ້ວຍມານຊາຕານ ແລະ ຄວາມຜິດບາບ, ຊຶ່ງສົ່ງຜົນໃຫ້ມະນຸດມີບັນຫາ ແລ້ວໂລກນີ້ກໍເລີຍມີຄວາມວຸ່ນວາຍສັບສົນ ແລະ ມີອຸປະສັກຫຼາຍຢ່າງ. ແລ້ວມະນຸດກໍເລີຍເຮັດຜິດບາບຫຼາຍຂຶ້ນ, ຫຼາຍຍິ່ງຂຶ້ນ. ເມື່ອມະນຸດບໍ່ສາມາດທີ່ຈະຫຼຸດພົ້ນຈາກຄວາມຜິດບາບ ຫຼືວ່າຈາກອະໄວຍະມຸກຕ່າງໆໄດ້, ມະນຸດກໍເລີຍຕົກໄປຢູ່ໃນຄຳສາບແຊ່ງ. ຊຶ່ງຜົນການບາບ ຫຼືວ່າຜົນການກະທຳຊົ່ວຕ່າງໆທີ່ມະນຸດໄດ້ເຮັດ ຈະສົ່ງຜົນໄປເຖິງວັນສຸດທ້າຍ ຄືການພິພາກສາ. ເມື່ອມະນຸດທຸກຄົນຈາກໂລກນີ້ໄປ ຈະຕ້ອງຖືກພິພາກສາໃນບຶງໄຟນະລົກ. ແຕ່ວ່າດ້ວຍຄວາມຮັກຂອງພະເຈົ້າ, ເພາະວ່າພະເຈົ້າບໍ່ຕ້ອງການໃຫ້ມະນຸດຕ້ອງຖືກຈິບຫາຍ ຫຼືວ່າຖືກລົງໂທດ. ພະເຈົ້າຫ່ວງໃຍມະນຸດ, ຕ້ອງການທີ່ຈະໃຫ້ມະນຸດຢູ່ກັບພະເຈົ້າ ຫຼືວ່າກັບຄືນດີກັບພະເຈົ້າໄດ້. ພະເຈົ້າໄດ້ສົ່ງຜູ້ຊ່ວຍລົງມາໃນໂລກຂອງເຮົາ 2000 ກວ່າປີກ່ອນ, ແລ້ວຜູ້ຊ່ວຍອົງນັ້ນຊື່ວ່າພະເຢຊູ ແລະ ພະເຢຊູເປັນພະເຈົ້າ ມາໃນໂລກນີ້ເພື່ອຊ່ວຍມະນຸດ. ມີຫຼາຍຢ່າງທີ່ພະເຢຊູໄດ້ເຮັດການອັດສະຈັນ ຄືຂັບໄລ່ຜີມານຮ້າຍອອກຈາກຄົນທີ່ຖືກຜີສິງ, ຮັກສາຄົນເຈັບໄຂ້ໄດ້ປ່ວຍໃຫ້ຫາຍດີ. ແລ້ວພະເຢຊູກໍເລີຍບອກກັບທຸກຄົນວ່າພະເຢຊູເປັນພະເຈົ້າ, ເປັນພະບຸດຂອງພະເຈົ້າ. ແລະ ພະເຢຊູກໍໄດ້ຕາຍເທິງໄມ້ກາງແຂນເພື່ອໄຖ່ບາບມະນຸດ. ແລະ ວັນທີສາມ ພະເຢຊູໄດ້ຟື້ນຂຶ້ນມາຈາກຕາຍ. ແລ້ວພະເຢຊູໄດ້ຢູ່ກັບສາວົກ ແລະ ໃຫ້ຄຳສັ່ງແກ່ຜູ້ທີ່ເຊື່ອວ່າ ອັນນີ້ເປັນຄວາມຈິງ, ພະເຢຊູເປັນພະເຈົ້າລົງມາໃນໂລກນີ້ເພື່ອໄຖ່ບາບມະນຸດ. ຜູ້ໃດກໍຕາມທີ່ສາລະພາບຄວາມຜິດບາບ ແລະ ຍອມຮັບວ່າຕົວເອງມີບາບກຳ ແລະ ບໍ່ສາມາດທີ່ຈະຊ່ວຍຕົວເອງໃຫ້ຫຼຸດພົ້ນຈາກບາບໄດ້, ອະທິຖານສາລະພາບກັບພະເຢຊູເຈົ້າ, ແລ້ວພະອົງສັນຍາວ່າຄົນນັ້ນຈະໄດ້ຮັບອະໄພຄວາມຜິດບາບ ແລະ ໄດ້ຊີວິດໃໝ່ຢູ່ໃນແສງສະຫວ່າງຂອງພະເຈົ້າ ແລະ ຈະສາມາດລົມກັບພະເຈົ້າໄດ້, ຈະກັບຄືນມາເຖິງຄວາມຮັກຂອງພະເຈົ້າໄດ້ອີກຄັ້ງໜຶ່ງ. ອັນນີ້ຄືຂ່າວປະເສີດຄວາມຈິງທີ່ບັນທຶກໄວ້ຈາກພະຄຳພີເຫຼັ້ມນີ້.